ເມືອງນາຊາຍທອງ ປະກາດຮັບຮອງເອົາ 29 ໂຮງຮຽນປະຖົມ ທັງພາກລັດ ແລະ ເອກະຊົນ ເປັນໂຮງຮຽນປອດສິ່ງເສບຕິດປະຈຳປີ 2025 ຫາ 2026. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ພຶດສະພາ 2026 ຢູ່ທີ່ໂຮງຮຽນທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ແປງໃຈ ແສງຈັນທະວົງ ຜູ້ອຳນວຍການໂຮງຮຽນທິບພະຈັນ ໄດ້ຕາງໜ້າໃຫ້ 29 ໂຮງຮຽນ ຂຶ້ນຜ່ານບົດສະຫຼຸບໂຮງຮຽນປອດສິ່ງເສບຕິດ, ເຊິ່ງອີງຕາມມາດຖານ ແລະ ເງື່ອນໄຂການສ້າງໂຮງຮຽນປອດສິ່ງເສບຕິດ ທີ່ທາງກະຊວງສຶກສາທິການ ແລະ ກິລາ, ຄະນະກຳມະການກວດກາ ແລະ ຄວບຄຸມຢາເສບຕິດນະຄອນຫຼວງວຽງຈັນ ວາງອອກເຫັນວ່າ 29 ໂຮງຮຽນແມ່ນສາມາດປະຕິບັດໄດ້ຄົບຕາມມາດຖານເງື່ອນໄຂ ເປັນຕົ້ນແມ່ນ ບໍ່ເສບ, ບໍ່ຂາຍ, ບໍ່ຊື້, ບໍ່ຈຳໜ່າຍ, ບໍ່ທົດລອງ, ບໍ່ຜະລິດ ແລະ ບໍ່ໃຫ້ການຮ່ວມມື ແລະ ອື່ນໆ ທີ່ຕິດພັນກັບສິ່ງເສບຕິດ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຮັບຮອງເອົາໂຮງຮຽນ 29 ແຫ່ງ ເປັນໂຮງຮຽນປອດສິ່ງເສບຕິດຂອງເມືອງນາຊາຍທອງ ສົກປີ 2025-2026 ພ້ອມທັງໄດ້ມອບປ້າຍໂຮງຮຽນປອດສິ່ງເສບຕິດ ແລະ ໃບຢັ້ງຢືນໃຫ້ໂຮງຮຽນຈຳນວນດັ່ງກ່າວ. ໃນນັ້ນມີຄື ໂຮງຮຽນປະຖົມສົມບູນທິບພະຈັນ, ໂຮງຮຽນປະຖົມສົມບູນສີວິໄລ, ປາກແຮດ, ຫົວຂົວ, ນາສ່ຽວ, ນາຂ່າ, ໂພນຄຳ, ນາດີ, ນ້ຳກ້ຽງ, ສີເກີດ ແລະ ໂຮງຮຽນປະຖົມອື່ນໆ. ໂອກາດນີ້ ທ່ານ ບຸນຊູ ພະວິເສດ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຄະນະຮັບຜິດຊອບທຸກຂັ້ນ ທີ່ໄດ້ພ້ອມກັນປະກອບສ່ວນສ້າງໃຫ້ໂຮງຮຽນປະຖົມທັງ 29 ແຫ່ງທົ່ວເມືອງ ເປັນໂຮງຮຽນປອດຢາເສບຕິດ. ພ້ອມນີ້ຍັງໄດ້ຍົກໃຫ້ເຫັນປາກົດການຫຍໍ້ທໍ້ຕ່າງໆ ກ່ຽວກັບສິ່ງເສບຕິດທີ່ເກີດຂຶ້ນຢູ່ໃນສັງຄົມ ແລະ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ຈົ່ງຊ່ວຍກັນສຶກສາອົບຮົມ, ກໍ່ສ້າງໄວໜຸ່ມນັກຮຽນໃຫ້ຫ່າງໄກຈາກສິ່ງເສບຕິດ, ເຮັດໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງເທື່ອລະກ້າວ. ຕອນທ້າຍພິທີຍັງໄດ້ເປີດປ້າຍໂຮງຮຽນປອດສິ່ງເສບຕິດຢ່າງເປັນທາງການ, ພ້ອມທັງລັ່ນຄ້ອງ 9 ບາດ ເພື່ອຄວາມເປັນສິລິມົງຄຸນອີກດ້ວຍ.